ເຈົ້າເນາະ ສະບາຍດີເນາະ FC ຜູ້ທີ່ຕິດຕາມທາງຊ່ອງຢູທູບເນາະ ແລະກະ FC ທາງຝັ່ງໄທນຳເນາະ. ຖືວ່າມື້ນີ້ຂ້ອຍເອງກະມາຄອຍນາເນາະ ມາຄອຍນາມື້ນີ້ເນາະ ມາຄອຍນາກະເລີຍເຫັນລົດໄຖເພິ່ນໄຖນາຢູ່ຂ້າງໆເນາະ ພີ່ນ້ອງເນາະ. ລົດໄຖເພິ່ນໄຖນາຂ້າງໆນະ ຊິໄປຖາມເພິ່ນກ່ອນເນາະ ເພິ່ນໄຖນາຂອງເພິ່ນ ເພິ່ນເຮັດແນວໃດເນາະ ນາຂ້າງໆນີ້ ເຮົາຊິໄປຖາມເພິ່ນເບິ່ງເນາະ ວ່າຕອນນີ້ເພິ່ນກຳລັງໄຖຢູ່ຕອນນີ້ເນາະ ເພິ່ນນັ່ງໄຖຢູ່ ດຽວເຮົາໄປຖາມເພິ່ນເລີຍເນາະ. ພໍດີຂ້ອຍເອງກະມາຄອຍເບິ່ງນາ ພໍດີມາພໍ້ເພິ່ນໄຖນາເລີຍເນາະ ມາພໍ້ເພິ່ນໄຖນາ ເຮົາໄປຖາມເພິ່ນເລີຍເນາະ ວ່າແມ່ນລົດຜູ້ໃດເນາະ ແມ່ນລົດຜູ້ໃດ ແລະເພິ່ນເຮັດແບບໃດເນາະ. ປົກກະຕິຂ້ອຍກະໄດ້ເຮັດນາແຕ່ລະປີກະໄດ້ເອົາລົດໄຖນ້ອຍ ຄືໄຖຄາດປົກກະຕິທຳມະດາ ຄາດນ້ຳນີ້ແຫຼະເນາະ. ຊິມາຖາມເພິ່ນເລີຍເນາະ ວ່າເພິ່ນເຮັດແບບໃດເນາະ ເພິ່ນໄຖນານີ້ ມັນແມ່ນລົດໃຜເນາະ. ອ້າວ ລົດໝໍໂສມໂຕນີ້. ອ້າວ ໂສມ ໂອ້ ພໍດີ ພໍດີ ຈອດກ່ອນ ຈອດກ່ອນ. ໂອ້ຍ ມາແຕ່ເຊົ້າພຸ້ນບໍ່ນີ້? ເຊົ້າພຸ້ນນະ. ໂອ້ ພໍດີ ພໍດີ ພໍດີຊະນະ ມາໄຖນາ. ໄປພີ່ນ້ອງ ໂອ້ ມາຄ່ຳແທ້. ໂອ້ຍ ມາຄອຍເບິ່ງນານີ້ເນາະ ມາຄອຍເບິ່ງນາວ່າ ພໍດີເຫັນ ຢ່າວ່ານຶກວ່າລົດຜູ້ໃດເວີຍເນາະ ລົດເຈົ້າກໍດີຄືກັນເລີຍວ່າ ເພິ່ນໄຖແບບໃດນີ້ ເພິ່ນເຮັດແບບໃດ ເພິ່ນຊິເຮັດແບບໃດນີ້ ເພິ່ນເອົາ ມາ ໃຫ້ເຈົ້າ ມາແຕ່ເຊົ້າພຸ້ນ ມາໄຖນາຢູ່ ເພາະວ່າຢູ່ນີ້ແຫຼະ ອັນນັ້ນ ເພິ່ນຊິໄຖແບບໃດ ຢູ່ນີ້ແຫຼະ ເພິ່ນຊິໄຖໄວ້ແຫຼະ ປັ່ນແຫ້ງເນາະ ເລີຍວ່າມາແລ້ວມາປັ່ນແຫ້ງ ເພາະວ່າ ເຈົ້າ ອັນນັ້ນປົກກະຕິນີ້ ການໄຖຂອງເຮົານີ້ ປົກກະຕິເຮົາຈະໄຖໄວ້ປະໄວ້ປະມານເດືອນສອງເດືອນ ໂອ້ ໂອ້ ແລ້ວຈຶ່ງຄ່ອຍມາປັ່ນ ຫຼືວ່າມາຄາດ ອັນນີ້ ເຈົ້າ ເຈົ້າ ເພາະວ່ານ້ຳນາແຊງເພິ່ນກຳລັງ ໂອ້ ລົງມາ ນ້ຳຊິມາໄວປີນີ້ເນາະ ແມ່ນ ໂອ້ ເພາະວ່າເພິ່ນກໍເລີຍ ແຜນຂອງເພິ່ນເນາະ ເຈົ້າຂອງນາເພິ່ນວ່າຈະໄຖປະມານຈັກ 2 ວັນ ຫຼື 3 ວັນຈະມາປັ່ນ ໂອ້ ເນາະ ຫຼັງຈາກປັ່ນແລ້ວ ປັ່ນແລ້ວເລົ້າໜຶ່ງເນາະ ແລ້ວ ເພິ່ນຈະຫວ່ານເຂົ້າເປືອກລົງເນາະ ໂອ້ ນາເຈົ້ານີ້ໃດ ນາເຈົ້ານີ້ເນາະ ໂອ້ ເພິ່ນຈະຫວ່ານເຂົ້າເປືອກ ຖືວ່າເພິ່ນເຮັດຫວ່ານ ຊິຫວ່ານແຫ້ງເນາະ ຊິຫວ່ານແຫ້ງເນາະ ໂອ້ ຖືວ່າບໍ່ແມ່ນເຮັດນາແຫ້ງເນາະ ບໍ່ແມ່ນເຮັດນາຕົມເດີເນາະ ເຈົ້າ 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 ໂອ້ ຫຼັງຈາກຫວ່ານເຂົ້າແຫ້ງໄປແລ້ວລະໃຫ້ລົດນີ້ຕີຖົມເນາະ ໂອ້ ຕີຖົມ ຫຼັງຈາກຕີຖົມແລ້ວລະ ນ້ຳມາໃນຄອງຊົນລະປະທານກະເປັ່ງເຂົ້າມາ ປະໄວ້ປະມານວັນໜຶ່ງຫຼື 2 ວັນ ດຽວເປັ່ງຖິ້ມເນາະ ເປັ່ງຖິ້ມ ໂອ້ ຫຼືວ່າເຂົາເອີ້ນວ່າເຮັດນາແຫ້ງ ເຮັດນາແຫ້ງ ເນາະ ແບບປົກກະຕິແລ້ວເຮົາປັ່ນ ເຮົາຈະປັ່ນກັບນ້ຳເນາະ ເຈົ້າ ອັນນີ້ຖືວ່າເຮົາປັ່ນກັບດິນແຫ້ງໆເນາະ ອໍ ຖືວ່າການປັ່ນແຫ້ງນີ້ ເພາະວ່າມື້ນີ້ເຮົາຈະມາໄຖກ່ອນເນາະ ໄຖກ່ອນ ເພາະວ່າຖືວ່າເປັນໄຮ່ສຸດທ້າຍ ຍັງເຫຼືອໄຮ່ດຽວນີ້ເນາະ ໂອ້ ຍັງເຫຼືອຢູ່ໄຮ່ນີ້ໃນລົດນີ້ ແມ່ນໆ ໂອ້ ຮະ ກະດີແລ້ວ ສາມາດເອົານາຂ້ອຍເລີຍ ຜູ້ທາງລຸ່ມຜູ້ ຜູ້ລຸ່ມຜູ້ ຜູ້ ໂອ້ ເນາະ ຕໍ່ເລີຍ ເປັນຫຍັງເຮັດຄືເພິ່ນນີ້ແຫຼະ ຈັກໄຮ່ຂອງເຈົ້າຍັງ ປະມານສີ່ຫ້າໄຮ່ທາງລຸ່ມພຸ້ນນະ ໂອ້ ບໍ່ແມ່ນສີ່ຫ້າໄຮ່ຕິ ສີ່ຫ້າໄຮ່ເນາະ ສີ່ຫ້າໄຮ່ ບໍ່ແມ່ນສີ່ຫ້າໄຮ່ ຢ່າວ່າສີ່ຫ້າໄຮ່ ມັນກໍເກີນຕາເນາະ ເອົາຕໍ່ເລີຍແຫຼະ ຄັນວ່າແນວນັ້ນເນາະ ຊິເຮັດແບບເພິ່ນນີ້ແຫຼະ ເພິ່ນຊິພາຍແຫ້ງເນາະ ວ່າເນາະ ໂອ້ ງ່າຍເນາະ ເອົາ ຊິເຮັດແບບເພິ່ນເລີຍບໍ່? ເຮັດແບບເພິ່ນນີ້ແຫຼະ ໂອ້ ເພາະວ່າເພິ່ນພາເຮັດເດ້ເນາະ ນາຂ້າງໆ ນີ້ ບໍ່ເປັນຫຍັງ ພໍດີເຮົາ ມື້ນີ້ເນາະ ຈະໄຖໃຫ້ມັນເບິດແລ້ວຈັ່ງມາຕີພ້ອມດຽວກັນ ໂອ້ ເຈົ້າ ມາປັ່ນພ້ອມດຽວກັນ ພໍດີເລີຍແຫຼະຊະ ເພາະວ່າເຂົາກໍ ໂອ້ ແຕ່ເກົ່າຄືບໍ່ເຫັນມານາມາຫຍັງ ຄືວ່າ ມັນບໍ່ໄດ້ສູ່ມາ ໂອ້ ເອົາໆ ຊ່ວງນີ້ບໍ່ໄດ້ສູ່ມານາ ມາເຫັນກໍດີເລີຍ ເອົາຂອງຂ້ອຍຕໍ່ເລີຍ ດຽວແລ້ວວ່າຊິໄຖໄຮ່ນີ້ແລ້ວ ແລ້ວກໍຊິກັບ ເນາະ ໂອ້ ເອົາໄດ້ເຮັດຂອງຂ້ອຍເລີຍ ເຮັດຂອງຂ້ອຍເລີຍ ພໍດີໄດ້ມາ ຄ່ອຍຂັບເນາະ ມາປັ່ນພໍດີເນາະ ມາປັ່ນພ້ອມດຽວກັນເລີຍເນາະ ກັບນາເຈົ້ານີ້ເນາະ ເອົາ ຖືວ່າຢູ່ນີ້ຖືວ່າເຮັດນາແຫ້ງເນາະ ຖືວ່າບໍ່ແມ່ນເຮັດນາຕົມເນາະ ໂອ້ ຖືວ່າເພິ່ນ ມື້ປີທີ່ແລ້ວນີ້ຂ້ອຍເຮັດນາຕົມເດ້ ເອົານ້ຳລົງມາແລ້ວກະຄາດຫວ່ານແຊ່ເຂົ້າເນາະ ເອົາ ປີນີ້ມາເພິ່ນ ນາຂ້າງເພິ່ນເຮັດແບບນີ້ກໍຊິເຮັດນຳເພິ່ນນັ້ນແຫຼະເນາະ ເອົາ ໄຖຕໍ່ເລີຍ ຄັນວ່ານັ້ນມັນຊິ ຢາກຊິຄ່ຳແລ້ວເນາະ ຖືວ່າແລ້ວຂອງເຈົ້ານີ້ລະ ລົງຂອງຂ້ອຍເລີຍເດີ. ເຈົ້າ ເຈົ້າ ເຈົ້າ. ແຄມໜອງພຸ້ນ. ເຈົ້າ ເຈົ້າ. ເຈົ້າ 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 ເອົາ ລຸຍຕໍ່ບາດນີ້ ດຽວພວກເຮົາກໍຕິດຕາມໄປ.